ຄຳວ່າການອອກແຮງງານສາມັກຄີເປັນພຽງຂໍ້ອ້າງ. ອົງການປົກຄອງເມືອງວິລະບູລີ, ແຮງງານທາດອາສາ ທີ່ເປັນລະຄອນຫຼິ້ນຊ້ຳມາຫຼາຍທົດສະວັດ. ພາບປະຊາຊົນ 239 ຊີວິດ ທີ່ຕ້ອງມາປະລະຖິ້ມຊີວິດປາກທ້ອງຂອງຄອບຄົວ ເພື່ອມາແບກໄມ້ໃຫ້ກົມໂຍທາທິການເມືອງວິລະບູລີ ຄຸ້ມທີ 9 ເຖິງ 10. ປະຊາຊົນເຂດດັ່ງກ່າວໄດ້ເອົາເວລາມາຮັບໃຊ້ໃນການຕອກຕະປູ ສ້າງຂົວທາງຍາວ 113 ແມັດ. ຟັງບໍ່ຜິດດອກວ່າພວກທ່ານມາເປັນທາດຮັບໃຊ້ ເພາະວ່າໜ້າທີ່ສ້າງແປງທາງນີ້ເປັນຂອງກົມໂຍທາໃນເຂດດັ່ງກ່າວທີ່ໄດ້ຮັບເອົາງົບປະມານໄປແລ້ວ, ຄວນຈະຈ້າງບໍລິສັດຮັບເໝົາແທນ, ເນື່ອງຈາກວ່າງົບປະມານນີ້ເປັນຂອງປະຊາຊົນໃນເຂດເມືອງວິລະບູລີ. ດັ່ງນັ້ນ, ປະຊາຊົນເມືອງວິລະບູລີບໍ່ຄວນມາເປັນທາດຮັບໃຊ້ໃຫ້ກົມໂຍທາ, ແຕ່ກົງກັນຂ້າມ, ຄວນໃຫ້ກົມໂຍທາເປັນຜູ້ຮັບໃຊ້ປະຊາຊົນ, ມັນຈຶ່ງຈະຖືກຕ້ອງ ແລະ ສົມເຫດສົມຜົນທີ່ສຸດ. ເພາະວ່າກົມໂຍທາໄດ້ຮັບງົບປະມານລາຍປີໃນທຸກໆປີ ທີ່ເປັນພາສີຂອງປະຊາຊົນເມືອງວິລະບູລີໄປຮຽບຮ້ອຍແລ້ວ. ວາທະກຳທີ່ວ່າອອກແຮງງານສາມັກຄີທີ່ໄດ້ຍິນມາຫຼາຍທົດສະວັດ ອາດເບິ່ງເປັນສິ່ງທີ່ສວຍງາມ ແລະ ມ່ວນຫູ, ແຕ່ໃນສາຍຕາຜູ້ບໍລິຫານ ມັນເປັນພຽງວາທະກຳທີ່ໃຊ້ປິດບັງຄວາມລົ້ມເຫຼວໃນການບໍລິຫານຈັດການງົບປະມານດ້ານຜັງເມືອງ. ພາລະກິດສ້າງສາສາທາລະນູປະໂພກພື້ນຖານ ຄືຂົວ ແລະ ທາງ ແມ່ນໜ້າທີ່ໂດຍກົງຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ມີທັງງົບປະມານ ແລະ ບຸກຄະລາກອນວິຊາການ ແລະ ເຄື່ອງຈັກທີ່ທັນສະໄໝ. ຄຳຖາມຄື ງົບປະມານແຫ່ງລັດທີ່ມາຈາກພາສີຂອງປະຊາຊົນໃນແຕ່ລະປີຫາຍໄປໃສໝົດ? ປະຊາຊົນເສຍພາສີແລ້ວ, ແຕ່ພັດຕ້ອງມາເສຍເວລາທຳມາຫາກິນ ເພື່ອເຮັດວຽກທີ່ລັດ ແລະ ກົມໂຍທາຄວນຮັບຜິດຊອບເອົາເອງ. ແບບນີ້ບໍ່ແມ່ນການຊ່ວຍຊາດ ຫຼື ອອກແຮງງານສາມັກຄີ, ແຕ່ຄວາມຈິງມັນຄືການຮີດໄຖແຮງງານທີ່ເທົ່າກັບຊ່ວຍຄົນໂກງກິນງົບປະມານ ແບບໜ້າຕາເສີຍໃນຄາບຂອງຄວາມດີ. ຍຸກນີ້ເປັນຍຸກໂລກາພິວັດ, ແຕ່ບໍລິຫານແບບບູຮານການທີ່ຄັກກວ່າສະໄໝກ່ອນປີ 1975. ໃນຂະນະທີ່ໂລກກຳລັງເວົ້າຈາກັນເລື່ອງເສດຖະກິດ ແລະ ການຍົກລະດັບຄຸນນະພາບຊີວິດ ແລະ ສະຫວັດດີການຂອງປະຊາຊົນ, ແຕ່ຊາວບ້ານວິລະບູລີຍັງຕ້ອງມາຫຼັງຄົດຫຼັງແຂງ ແບກຮັບພາລະຈາກການສໍ້ລາດບັງຫຼວງໃນການມາເປັນທາດສ້າງຂົວທາງ ແທນການໃຊ້ຈ່າຍງົບປະມານທີ່ຕົນເອງເປັນຜູ້ເສຍພາສີຢູ່ແລ້ວ, ທີ່ສ້າງຈັກພັນຊາດກໍເພພັງຊ້ຳຊາກຄືເກົ່າ. ເວລາຄືເງິນຄຳ, ປະຊາຊົນຄວນເອົາເວລາສອງສາມມື້ນີ້ໄປສ້າງເສດຖະກິດຄອບຄົວ, ເບິ່ງແຍງລູກຫຼານ, ຈັດການພາລະໜີ້ສິນຂອງຕົນເອງ, ບໍ່ແມ່ນມາເຮັດໜ້າທີ່ແທນກົມໂຍທາ ແລະ ບໍລິສັດຮັບເໝົາທີ່ກິນງົບປະມານຈາກລັດ ແຕ່ພັດບໍ່ເຫັນຫົວໃນພື້ນທີ່. ສຸດທ້າຍຕ້ອງມາກາຍເປັນທາດສາມັກຄີ ທີ່ເປັນວົງຈອນທີ່ບໍ່ມີວັນສິ້ນສຸດ ທີ່ຍາວນານຫຼາຍທົດສະວັດແບບຊ້ຳໆຊາກໆ. ຖ້າເຫດການນີ້ເກີດຂຶ້ນດົນໆເທື່ອໜຶ່ງໃນຍາມວິກິດສຸກເສີນ ເຊັ່ນ ນ້ຳຖ້ວມ ຫຼື ໄພພິບັດຕ່າງໆ, ເຮົາອາດເອີ້ນວ່າເປັນນ້ຳໃຈໄດ້, ແຕ່ນີ້ຄືສິ່ງທີ່ເກີດຂຶ້ນຊ້ຳຊາກມາຫຼາຍສິບປີ. ບໍ່ແມ່ນວ່າທາງບໍ່ດີກະກະເກນຊາວບ້ານ, ຂົວເພກະກະເກນຊາວບ້ານ, ງົບປະມານບໍ່ມີກະບອກໃຫ້ສາມັກຄີ. ພຶດຕິກຳແບບນີ້ສະທ້ອນວ່າໜ່ວຍງານລັດເຫັນປະຊາຊົນເປັນພຽງເບ້ຍລ່າງເປັນຂອງຕາຍ ຫຼື ເປັນທາດຮັບໃຊ້ທີ່ຈະເອີ້ນໃຊ້ຍາມໃດກະໄດ້ຕາມໃຈເພິ່ນ, ທີ່ເອີ້ນວ່າເປັນທາດຮັບໃຊ້ຫຼາຍກວ່າຄຳວ່າເປັນເຈົ້າຂອງປະເທດ ຫຼື ເປັນເຈົ້າ, ຢ່າງທີ່ເພິ່ນໃຊ້ຄາລົມວ່າ ມີປະຊາຊົນເປັນເຈົ້າ. ດັ່ງນັ້ນ, ປະຊາຊົນຄວນໄດ້ຮັບການບໍລິການທີ່ດີຈາກລັດ. ລັດຖະບານ ແລະ ກະຊວງທີ່ກ່ຽວຂ້ອງຕ້ອງເຊົາໃຊ້ຄຳວ່າອອກແຮງງານສາມັກຄີມາເປັນເຄື່ອງມືຫຼອກໃຊ້ປະຊາຊົນໄດ້ແລ້ວ. ຖ້າພວກທ່ານຍັງປ່ອຍໃຫ້ຊາວບ້ານຕ້ອງມາຖືຈົກ ຖືສຽມ ຖືຄ້ອນ ເພື່ອມາສ້າງຂົວເອງແບບນີ້, ກະເຊົາເອີ້ນໂຕເອງວ່າຜູ້ຮັບໃຊ້ປະຊາຊົນ ແລ້ວປ່ຽນມາໃຊ້ຄຳວ່າມີປະຊາຊົນເປັນທາດ ໜ້າຈະຖືກຕ້ອງທີ່ສຸດ.